ຄູ່ມື້ນີ້ຈັກແລ້ວ ອັນບ້ານ ທາງບ້ານນັ້ນ ມັນກໍຊິຄືກັນນັ້ນແຫຼະ ກັບບ້ານ FC ກໍໄດ້. ຂີ້ຄ້ານໄດ້ເວົ້ານະ. ເວົ້າງ່າຍໆ ກໍແຕ່ລະບ້ານກໍມັນມີຮອດ 10 ເປີເຊັນພຸ້ນແຫຼະເນາະ. ຫຼາຍບ້ານກໍຫຼາຍເປັນຄືວ່າແຫຼະ. ຄົນເຂົາວ່າແມ່ຜູ້ດຽວກໍລ້ຽງ ຊິບໍ່ກຸ້ມ. ມີກຸ້ມແຫຼະ. ບໍ່ກຸ້ມ ບໍ່ກຸ້ມ. ຄັນມັນມີເຈີດີອີ່ຫຼີ ມັນຢູ່ນຳແມ່ບໍ່ໄດ້ດອກ. ແມ່ນ ເວົ້າງ່າຍໆ ຊິ ຜູ້ເຖົ້າ ຄັນເຮົາມີເອົາເຈີແດ່ບໍ່ໄດ້ເດ້. ແມ່ນ. ຜູ້ເຖົ້າມັນມັກເອົາໃຈ ຄືເຂົາເວົ້າຫາ. ເອົາໃຈໄປເລີຍ ຍາມກິນເຂົ້າກິນນ້ຳມາແລ້ວ. ອັນນີ້ໄຄແລ້ວ ເວົ້າງ່າຍໆ ເພິ່ນສະແດງວ່າເພິ່ນນີ້ຍັງຄວາມຈຳເພິ່ນຍັງດີຢູ່. ອັນຜູ້ຄວາມຈຳບໍ່ດີ ກິນເຂົ້າແລ້ວວ່າບໍ່ໄດ້ກິນ ແຮງເວນແລ້ວເຈົ້າ. 80-90 ຍັງຄວາມຈຳລາວ. ໂອ້ ຄວາມຈຳລາວຍັງດີໄດ໋ ແມ່ໃຫຍ່ນີ້. ຂ້ອຍເຫັນແລ້ວ ລູກ ອັນນັ້ນ ພໍ່ຂອງນ້າບ່າວຂ້ອຍຢູ່ສະຫວັນແຕ່ກີ້. ມາຈັບເດັກນ້ອຍນະເດີນະ. ຢາກກິນເຂົ້າ. ເດ້ ມາຈັບເດີນີ້. ເຊັດ ມາລູກຊາຍ ໄປສົ່ງລູກຊາຍເພິ່ນມາ. ເຊັດ ຈັບເດີເດັກນ້ອຍນີ້. ຖາມໄດ້ ຊູບໍ່ໄດ້ເອົາເຂົ້າໃຫ້ພໍ່ກິນບໍ່? ບໍ່ໄດ້ນ້ຳໄປລ້າງທາງພີ້ ກໍແຕ່ງພາເຂົ້າພານ້ຳໄປຍົກໃຫ້. ບໍ່ກິນໄດ໋. ຫາ ຄົນກິນຫວ່າງໃດນີ້ໂລດນີ້ ກິນອີກແລ້ວກໍຢາເອົາລົງ. ນະ ເພາະວ່າຜູ້ເຖົ້າເປັນແນວນີ້ເດ້. ລົງໜ້າລົງຫຼັງ ກິນ ກໍວ່າບໍ່ໄດ້ກິນ. ຄັນເຮົາເຖົ້າກໍແບບນັ້ນເລີຍແຫຼະ. ຄືກັນ ພີ່ນ້ອງເອີຍ ຄືກັນ ພີ່ນ້ອງເອີຍ. ເຫັນໜ້າຄູ່ມື້ນີ້ຍັງວ່າ ເຮົາເຖົ້າກໍຄືກັນ ເພິ່ນເຖົ້າ ບອກລູກບອກຫຼານ ຊູຢ່າເຖົ້າກັນແລ້ວກັນ. ເຖົ້າແລ້ວຮູ້ສຶກໂລດ. ຄັນຊູເຖົ້າຈັກໜ້ອຍກໍຊິຮູ້ຈັກດອກ. ຄືກັນກັບເຮົານີ້ ລຸກໂອຍນັ່ງໂອຍໂລດແຫຼະ. ໂອ້ຍ ຢ່າ ໄປນັກຫາ ໄປນັບຊ່າງເຂົາ. ເຫັນບໍ່ ລູກຫຼານເຂົາຖາມວ່າ ເປັນຫຍັງລຸງ ຄືບໍ່ລຸກໂອຍນັ່ງໂອຍ? ຊູຈະປາດຖະໜາຫາ ກູຫ້າມບໍ່ໃຫ້ຊູເຖົ້າກໍແລ້ວກັນ. ຊູເຖົ້າຈັກໜ້ອຍ ຊູຊິເຈີຄືກັນກັບລຸງ. ໄປ. ໃຄແຕ່ວ່າແມ່ໃຫຍ່ນີ້ເພິ່ນຍັງມີດິນເປັນຂອງຕົວເອງເນາະ. ສົມບູນແບບ. ແຕ່ສຸຂະພາບເພິ່ນກໍບໍ່ຄ່ອຍເປັນຫຍັງນະ. ຕາມເພິ່ນເວົ້ານະ. ສະບາຍຢູ່. ແຂງແຮງດີຢູ່. ຍອມຮັບ ສຸຂະພາບຮ່າງກາຍ ເຮັດວຽກຫັ້ນຕື່ນ ໆ ກາຍວ່າ ໄປຕັດອ້ອຍເຊີຍ. ໄປ. ປາດໂທ້ ອັນນີ້ເພິ່ນກໍຢູ່ເນາະ. ຢູ່. ແມ່ນເດ້ ແຕ່ນ້ອຍຜູ້ນັ້ນຜູ້ນີ້ມາຫາເພິ່ນບໍ່ເຫັນ. ແມ່ນ. ເຂົາບໍ່ຢາກນຳ. ແຕ່ຖ້າບໍ່ມີຄົນໃນບ້ານ ໃຜຊິນຳເຈົ້າ? ແມ່ນ. ຖ້າແນະນຳວ່າຊິເພິ່ນອອກ. ໂອ້ ຊັ້ນໄປຫາຕັດອ້ອຍເຊີຍ. ໂອ້ ໄດ້ມື້ລະເທົ່າໃດ ໄປຕັດອ້ອຍເພິ່ນນີ້? ແຕ່ວ່າ ໂອ້ຍ ໄດ້ກໍຊິບໍ່ເກີນ 30 40 ກໍໄປ. ສົມແຮງຜູ້ເຖົ້າເນາະ. ຫຼື 50-60 ປານນັ້ນແຫຼະ ຄັນຢາກໄດ້. ແຕ່ລາວ ພັດເຖົ້າຊັ້ນຊະ ມີຜູ້ເຮັດຜູ້ຫາເຮີແລ້ວກໍຈຳເປັນເນາະ. ໂອ້ໂຫ ບືນເລີຍ. ຊິຊື້ໝາກເຜັດແປ້ງນົວ ຊື້ຢົມຊື້ຢາຍາມເຈັບຍາມໄຂ້ຫັ້ນແຫຼະ ລາວກໍໄດ້. ງ່າຍໆ ກໍຄືຂ້າພະເຈົ້ານັ້ນແຫຼະໄປ. ລູກຫັ້ນມີ ເຂົາເມືອເຮືອນຜົວ. ຢູ່ເຮືອນໃຜເຮືອນມັນ. ກໍຈຳເປັນແຫຼະ. ຈຳເປັນແຫຼະ. ຄັນບໍ່ຫາບໍ່ເຮັດກໍແຮ່ງບໍ່ໄດ້ອີກ. ເນາະ ສະແດງວ່າແຕ່ເຈົ້າກໍຢູ່ນຳກັນສອງຄົນນີ້. ສອງຄົນນີ້ເດ້. ລູກເຕົ້າກໍໄປເຮືອນຜົວ. ລູກມີ ໃຫ້ໄປສູ່ລູກສູ່ຜົວແລ້ວ. ກໍຢູ່ພຸ້ນ. ຢູ່. ເພື່ອຊິໄດ້ມາຢ້ຽມພໍ່ຢ້ຽມແມ່ກໍຍັງມີເວລາອີກ. ພໍແຮງ. ເຂົາກໍຄອບຄົວເຂົາອີກເນາະ. ແມ່ນ ກໍບໍ່ຕິເຂົາດອກ ຄັນແນວສູ່ລູກສູ່ຜົວ ເຮັດໄດ້ແລ້ວ. ຢູ່ແຫຼະສອງເຖົ້າ. ອັນນີ້ກໍຄືນາແມ່ເຖົ້າເລີຍອັນນີ້. ຮອດພຸ້ນບໍ່? ຮອດກົກໄມ້ພຸ້ນບໍ່? ພຸ້ນແຫຼະ. ເພິ່ນຊື້ໄວ້ແຕ່ຄາວແຕ່ກີ້ພຸ້ນເນາະ. ໂອ້ຍ ແຕ່ເຫິງເດ້ ບໍ່ຄືວ່າ 300,000 ກີບບໍ່ ເພິ່ນຊື້ແຕ່ກີ້. ດຽວນີ້ມັນຊິໄປໄດ້. ໂອ້ຍ ແມ່ນ ຍັງເຕັກດິນແຄມທາງນີ້ ໂອ້ຍ ແມ່ນເປັນລ້ານພຸ້ນແມ່ນຈັກແລ້ວ. ລ້ານໜຶ່ງຍັງບໍ່ຢາກ ໂອ້ ແບບລົມປຸກເຮືອນນີ້ 4-5 ລ້ານນີ້ເຂົາບໍ່ໄດ້ຍິນແລ້ວ. ຂະໜາດ 20 ຄູນ 10 ຄູນ 20 ຄູນ 20 ບໍ່ເຂົາວ່າ. ຍັງຕົກຢູ່ 6-7 ໝື່ນບາດແຫຼະ. ພຸ້ນແລ້ວ. ອັນນີ້ກໍຄືກັນນັ້ນແຫຼະພີ່ນ້ອງເອີຍ. ດິນແຄມທາງຍັງເຕັກຍາກເດ້. ເທົ່ານັ້ນ 80 ລ້ານຫັ້ນຊື້ເທົ່າໃດ ແລ້ວຊື້ 60 ຄູນ 40. ເອີ. ໂອ້ FC ອ້າຍແຫຼະ. ເອີ ອ້າຍເຈົ້າ. ເຈົ້າ. ເອີ. ເຂົາຮັ່ງມີດີໄດ້ເບິດຫຍັງ ແຕ່ຂ້າພະເຈົ້ານັ້ນຍັງທຸກ. ເກີດມາ ເປັນແນວໃດດີເນາະ. ຈັກ ເຈົ້າວ່າວາສະໜານີ້ ເປັນຕາເບື່ອໄດ້ມາຄິດ ຄິດມາເບື່ອຊີວິດເອງ. ເຮັດຈົນງອມໆກໍມີໄດ້ເດ້ ຜູ້ມີໄດ້ກໍໄດ້. ຊິຫາຫຍັງ. ເອົາໄປເອົາມາ ຄັນກູ້ໜີ້ຢືມສິນມາເຮັດກໍຜູ້ຫຼຸບກໍຫຼຸບໄດ້. ໂອ້ຍ. ເອີ ອັນນີ້ຫັ້ນ ບາງຄົນມາກູ້ທະນາຄານມາ ໂອ້ຍ. ອີກຢ່າງອີກ ເພາະວ່າຂ້ອຍຊິໄປຫາເຮັດລາຍເຮັດການ ເອົາແລ້ວ ຂ້ອຍຊິປະເຖົ້າໃນຢູ່ເຮືອນ. ຢືມ ຢູ່ກໍ ກູ້ໝູ່ມາລົງທຶນ. ຂ້ອຍ ຊິນັ່ງເບິ່ງ ຂ້ອຍພໍແລ້ວ. ເອີໆ ພໍແລ້ວຂ້ອຍ. ຖ້າວ່າຢູ່ໂລດເຈົ້າ ຂ້ອຍຊິໄປເຮັດລາຍເຮັດການ. ພໍແລ້ວໂຕນີ້. ໃຜຊິເອົາ ຊວນດີ ເຈົ້ານະ ລົງທຶນເຮົາເອງ. ໂອ້ຍ ນີ້ແຫຼະ ຊ່ຳນີ້ບໍ່ເລືອກ ເຂົາວ່າເຂົາບໍ່ເລືອກງານ. ຄັນທຶນເຮົາເອງມາສູ້ນີ້ກໍຍັງໄຄໆແດ່. ຄັນທຶນໝູ່ເຮົາບໍ່ໄດ້ໄປຈ່າຍໃຫ້ໝູ່ໄດ້ ໂອ້ໂຫ ແຕ່ລະເດືອນ. ຈັກໜ້ອຍເຂົາຊິຢຸດໄຮ່ຢຸດນານີ້ກໍບໍ່ໄດ້ເບິດອີກແຫຼະ. ນັ້ນ ເຮົາຕ້ອງມີແນວປະຈຳເດ້. ຄັນມີແນວປະຈຳ ເພິ່ນບໍ່ໃຫ້ເດ້. ຄາຍວ່າ ຊິໄປຢືມທະນາຄານ ເຂົາເຈົ້າໄປຈຳນອງທີ່ຊະກ່ອນແຫຼະ. ຈຳນອງທີ່ດິນເທົ່ານັ້ນ. ເອີ ເຄີຍ ກໍຊິໄດ້ເງິນ ຈະໄດ້ເງິນລະ 50-60 ລ້ານ. ອັນຊ່ຳແສນສອງແສນນີ້ກໍຍັງລົງທຶນບໍ່ຢາກໄດ້ໃນບ້ານເຮົານະ. ກາຍວ່າ ເສຍໄປເບິດເລີຍ. ອັນຊ່ຳເຮັດສວນອ້ອຍຄືເຂົາເຮັດຢູ່ໃນທາງຜ່ານມານີ້ ລະດັບ 100 ລ້ານນີ້ຍັງມີເຍອະ ອັນເຫັນໄດ໋. ໂອ້ຍ. ບໍ່ຈັກໄຖ ບໍ່ຈັກຫຍັງ ຈັກປິປຸ້ນປຸ້ຍ. ເອີ ຍັງບໍ່ພໍ. ເອົາໄປ ເຮົາລົງທຶນໄປແລ້ວ ຈັກຊິໄດ້ຈັກບໍ່. ຈັກ ເຜີໆກໍຫຼຸບກໍມີ. ເອີ ຫຼຸບກໍມີ. ເອີ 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 ມີຈັກປຸຍ ມີຈັກນ້ຳຢາສີດແດ່ເນາະ. ແຕ່ມາປິ ຄ່ອຍໆອຸກ ຄ່ອຍໆປູກອອກ. ເອີ ປູກວິກເດສະບາຍກວ່າບໍ່? ເອີ ສະບາຍກວ່າ. ກໍໄດ້ເຮັດຫົວເຮັດຮາວ. ເອີ ປູກໄປ ມັນກໍ ແຕ່ວ່າໄດ້ໃສ່ປຸຍຄືກັນນະຫວາ? ໃສ່. ເອີ ແຕ່ບັດຕັດມາໂຕອ້ອຍນີ້ເດ້ ທັງປຸຍ ທັງນ້ຳຢາສີດບໍ່? ນ້ຳອີກ. ຢາສີດນຳບໍ່ໄດ້ສີດ. ເອີ. ໝໍນີ້ນີ້ມັນລຳບາກ. ເຮັດຫົວເຮັດຮາວ. ເອີ ໄດ້ເຮັດຫົວ. ໄດ້ປູກປະຊື່ໆ. 2-3 ປີກໍໄດ້ຕັດແລ້ວເນາະ. ສົມມຸດວ່າສວນເຈົ້ານີ້ຄືວ່າຊີ້ນີ້ ເຂົາປູກປະນີ້ ເຂົາບໍ່ກ່ຽວກັບເຈົ້າອີກນະ. ເຈົ້າມີແຕ່ຮັກສາຢ່າງດຽວ. ເຈົ້າລ້ຽງໃຫຍ່ແລ້ວກໍຂາຍໃຫ້ບໍລິສັດໂລດ. ສະບາຍ. ເຂົາມາຕັດເອງອີກ. ເຂົາມາຕັດເອງອີກ ເຂົາບໍ່ຊໍກັບເຮົາ 100 ລ້ານ ເຮົາກໍເອົາແຕ່ເງິນ 100 ລ້ານ ຫັນຫຼັງໄປໃສ. ມີແຕ່ວ່າ ເອີ ສະບາຍເດ້. ມີແຕ່ວ່າດິນເຮົາ. ເອີ ເຮົາລາວດິນລາວຫຼາຍ ຈະຄ່ອຍໄປປູກອີກ. ແລ້ວເຂົາວ່າເຈົ້າເຮັດເອງນະ. ບັດຂາຍບໍ່ຢາກຂາຍດອກ. ຄືຊີ້ແຫຼະນີ້ ຂາຍເອົາແຕ່ເງິນລາວວ່າ. ເອີ ມັນກໍສະບາຍແບບນັ້ນເນາະ. ສະບາຍເດ້. ສອງສວນ. ຄັນມີດິນຫຼາຍຫວາ. ເອີ ວິກນີ້ສະບາຍຢູ່ ວິກ. ຂ້ອຍເສຍດາຍໄມ້ 7-8 ແມັດ 11 ແມັດ. ຕັດໝົດ ດຸດຖິ້ມໝົດ. ຖິ້ມແລ້ວກໍເຂົາຈູດ ໄມ້ກຸງໄມ້ສາດ. ເຂົາດຸດໄປໂຮມກັນກັບໃຜກໍຕອກ. ເອີ. ຂ້ອຍວ່າຄັນໄກນີ້ຂ້ອຍຊື້. ຍັງດີຢູ່ ແຕ່ເຈົ້າກໍເບິ່ງແຍງແມ່ໃຫຍ່ເພິ່ນເນາະ ແພງເພິ່ນ. ນີ້ກໍຄືແມ່ນາຍຊ່າງ ແລ້ວກໍນາຍຊ່າງເພິ່ນ ພີ່ນ້ອງເອີຍ ເພິ່ນກໍມາເບິ່ງວຽກເຮືອນຊານແມ່ໃຫຍ່ນີ້ແຫຼະເນາະ ເພິ່ນຊິໄດ້ຕັ້ງເສົາ ຊິໄດ້ອັນນີ້ແຫຼະ ເພິ່ນກໍວ່າເປັນທີມງານດຽວກັນກັບເຂົາບ່າວຕຽງ ແຕ່ວ່າບ່າວບັງກໍບໍ່ໄດ້ແມ່ນເນາະ ເພາະວ່າເຮົາເປັນຊ່ອງນ້ອຍຫັ້ນນະ ກໍເລີຍເຫັນຂ່າວ ເຫັນລົງໃນແຖວຢູທູບຫັ້ນແຫຼະ ກໍເລີຍເຂົ້າມາເບິ່ງ ເຂົ້າມາຖ່າຍຄລິບແມ່ໃຫຍ່ຄືກັນ ພໍ່ແມ່ພີ່ນ້ອງ ເພື່ອຢາກໃຫ້ FC ນີ້ໄດ້ເຫັນ. ເຈົ້າ. ຢາກໃຫ້ເພິ່ນໄດ້ຮູ້ນຳກັນເນາະວ່າ ເອີ ຄວາມລຳບາກຂອງຜູ້ເຖົ້າເນາະ. ເຈົ້າ. ທີ່ບໍ່ມີເຮືອນຊານບ້ານຊ່ອງຢູ່ ມັນລຳບາກຫຼາຍ ພີ່ນ້ອງເອີຍ. ເອົ້າ ວິດີໂອໜ້າຈຶ່ງມາພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງ. ເຈົ້າ. ຄລິບນີ້ກໍບ່າວບັງຊິໄດ້ອຳລາພາຈາກກ່ອນ ຊິໄດ້ກັບເມືອກ່ອນ ແລ້ວກໍຊິໄດ້ໄປຫານ້ອງສາຍຟ້າພຸ້ນແຫຼະ ໃນວິດີໂອຕໍ່ໄປ ພໍ່ແມ່ພີ່ນ້ອງ. ເຈົ້າ.